າວເຂົ້າ ຈະເຖິງເສັ້ນໄຊປັດຈຸບັນນີ້ ນາງດອນດຳນາຢູ່. ນາງດອນນີ້ໄລ່ຍາກທີ່ສຸດ ເຊື່ອວ່າເສື້ອຈະພັນນີ້ຍາກທີ່ສຸດເນາະ ເພື່ອນາງດອນນີ້ເປັນພາຊະນະທີ່ສະເໝີ ທີ່ໄດ້ກ່າວມາເຖິງ ເຂົ້າເສັ້ນໄຊເປັນທີ່ຮຽບຮ້ອຍ. ເອົາ ເທື່ອສຸດທ້າຍ ຍັງສູ້ຊີກັນຢູ່ເດີພີ່ນ້ອງເອີຍ ກອງຊົມກອງເຊຍ ໃຜຈະເປັນຜູ້ໄປ ສົມລາພະລັງສີ ເມືອງໃຕ້ ເຊິ່ງຍັງດີກວ່າ ເອົາ ຍັງດີກວ່າ ເອົາ ເສັ້ນໄຊ. ບັດນີ້ໃກ້ເຖິງເສັ້ນໄຊ ອີກຂ້າວດຽວສຸດທ້າຍ ໃກ້ເຖິງເສັ້ນໄຊ ຢູ່ເບື້ອງຊ້າຍນຳໜ້າຢູ່ ເບື້ອງຊ້າຍນຳໜ້າຢູ່ ເບິ່ງວ່າໃດຊິຕາມມາ ພາຍເຖິງເສັ້ນໄຊ ພາຍເຖິງເສັ້ນໄຊ ເຖິງເສັ້ນໄຊເປັນທີ່ຮຽບຮ້ອຍ. ການແຂ່ງຂັນຄູ່ຮອບທີໜຶ່ງ ຄູ່ທີສາມ ລະຫວ່າງບ້ານເມືອງຂາຍຢູ່ເບື້ອງຂວາ ເຮືອຊ່ວງວິນລາຊິຕີໄຊດາລາ ບ້ານນາລຽນສອງຢູ່ເບື້ອງຊ້າຍ. ຜົນປາກົດວ່າ ເຮືອຊ່ວງວິນລາຊິຕີໄຊດາລາ ບ້ານນາລຽນສອງຢູ່ເບື້ອງຊ້າຍ ເປັນຝ່າຍຊະນະ. ສັງຄົມວິໄລ ສ່ວນລາຊາ ບ້ານນາລຽນ ໃກ້ເຖິງເສັ້ນໄຊ ເຮືອຊ່ວງລາວເພັດ ສັງຄົມໄທຕິດຕາມມາ ໄດ້ຕິດຕາມມາ ພາຍເຖິງເສັ້ນໄຊ ໃກ້ເຖິງເສັ້ນໄຊ ເຖິງເສັ້ນໄຊເປັນທີ່ຮຽບຮ້ອຍ. ຢູ່ໃນຮອບທີໜຶ່ງ ຄູ່ທີສີ່ ເປັນ ເຂົ້າມາ ໃກ້ເຖິງເສັ້ນໄຊ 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 ເຮືອຊ່ວງລາວເພັດ ບ້ານສັງຄົມ ມາ ໂຕສອງ ໂຕຂວາ ເຖິງເສັ້ນໄຊ ເຮືອຊ່ວງລາວປາກການ ບ້ານຫົວຊ້າງ ແລະ ສຶກສາທິການ ແລະ ກິລາແຂວງ ຢູ່ເບື້ອງຊ້າຍ ພາຍເຖິງເສັ້ນໄຊ ເຖິງເສັ້ນໄຊເປັນທີ່ຮຽບຮ້ອຍທັງສອງລຳ. 15 ເມືອງໂຂງໂຮມ ບ້ານສົມບັດ ຢູ່ຝ່າຍໃດທີ່ຕາມມາ ໃດທີ່ຕາມມາ ພາຍ ທາງພາຍເຂົ້າມາ ກະເພື່ອໂຍງຫົວເຂົ້າມາ ທາງພາຍເຂົ້າມາ ທາງພາຍ ທາງພາຍເຂົ້າມາ ພາຍໃຫ້ເຖິງເສັ້ນໄຊ. ປັດຈຸບັນນີ້ເລືອກເປັນການຢູ່ເບື້ອງຂວານຳໜ້າຢູ່ ມາເບິ່ງວ່າ ບ້ານເມືອງໂຂງໂຮມ ບ້ານສົມບັດ ຢູ່ເບື້ອງຊ້າຍ ຈະນຳພາບໍ່ ຈະນຳພາບໍ່ ໃກ້ເຖິງເສັ້ນໄຊ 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 ເສັ້ນໄຊ. ແບບນີ້ງາມບໍ່ ໄດ້ ອັນນີ້ງາມແທ້ນະ. ຄູ່ໃກ້ຈະເຖິງເສັ້ນໄຊແລ້ວ ຍັງປະມານ 5 ກິໂລສຸດທ້າຍ ທັງຄູ່ນີ້ສູ້ຊີກັນຢູ່ ສູ້ຊີກັນຢູ່ ລະຫວ່າງຫຼວງພະບາງສະຫວັນເຊັດສີ ຫຼວງພະບາງສະຫວັນເຊັດສີ ມາສູ່ບ້ານປາກເຊືອງ ເຂົ້າໃກ້ຈະເຖິງເສັ້ນໄຊ ໃກ້ຈະເຖິງເສັ້ນໄຊ ປັດຈຸບັນນີ້ເຂົ້າເສັ້ນໄຊ. ຊົມເຊີຍເນາະ ທາງດ້ານຜູ້ພາຍທັງສອງ ວ່າສາມາດພາຍເຂົ້າເສັ້ນໄຊໄດ້ທັງສອງ. ເຈົ້າຫຼວງ ເຈົ້າຫຼວງນຳໜ້າຢູ່ ແຕ່ວ່າຍັງ 5 ຄົນສຸດທ້າຍ ຍັງ 5 ຄົນສຸດທ້າຍ ການເຈັບຜູ້ໃດ ເຈັບຜູ້ໃດ ຍັງ 5 ຄົນ ເຈົ້າຫຼວງ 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 ເຂົ້າເສັ້ນໄຊ. ຜູ້ໃດບໍ່ໄດ້ ການແຂ່ງຂັນຄູ່ທີສອງ ນ້ຳເຢັນ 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 ເຂົ້າເສັ້ນໄຊ. ຖືວ່າການແຂ່ງຂັນເນາະ ອັນນີ້ຖືວ່າຢູ່ໃນບ້ານເຈົ້າພາບຂອງເຮົາເນາະ ແຂ່ງຂັນກັນລົງມາ ປັດຈຸບັນນີ້ ທະນາຄານລາວຢູ່ເບື້ອງຂວາ ບ້ານທາດຫຼວງຢູ່ເບື້ອງຊ້າຍ ໃກ້ຈະເຖິງຫຼັກໄຊ ເມືອງໃກ້ເຖິງໄຊ ທະນາຄານລາວ LDB ຢູ່ເບື້ອງຂວານຳໜ້າຢູ່ ນຳໜ້າຢູ່ ເຂົ້າເສັ້ນໄຊ. ເອົາ ການແຂ່ງຂັນຮອບທີສອງ ຄູ່ທີສາມ ລະຫວ່າງບ້ານທາດຫຼວງ ເປັນເວລານາທີບໍລິສັດ ຢູ່ເບື້ອງຊ້າຍໄລ່ຕິດຕາມມາ ບໍລິສັດເພັດໄລ ເຂົ້າເສັ້ນໄຊ ປາກະດານ ພູກະດານ ພາຍເຖິງເສັ້ນໄຊ ໃກ້ເຖິງເສັ້ນໄຊ ເຖິງຫຼັກໄຊເປັນທີ່ຮຽບຮ້ອຍ. ການແຂ່ງຂັນຮອບທີສອງ ຄູ່ທີຫ້າ ລະຫວ່າງບໍລິສັດ ຮຸ່ງວິໄລ ສວນລ້ານຊ້າງ ເຮົາຈະຕ້ອງລົງນຳໜ້າຂຶ້ນມາ ນຳໜ້າລົງມາ ຫຼັງຈາກນັ້ນໄປແລ້ວ ມັນເປັນອີກປະມານ 15 ນາທີທ້າຍ ກໍຍັງ ປັດຈຸບັນນີ້ລຳລົງທ້ອງ ນາທີທ້າຍ ສ່ວນ ເອົາ ເຂົ້າເສັ້ນໄຊໄປເປັນທີ່ຮຽບຮ້ອຍ. ການແຂ່ງຂັນຮອບທີ 2 ຄູ່ທີ 6 ລະຫວ່າງລາວເພັດ ໄປການກ່ຽວ ການກ່ຽວ ນ້ຳເພັດ ບໍລິສັດນ້ຳເພັດ ເຄື່ອງຈັກຢູ່ເບື້ອງຊ້າຍ ໃສ່ເສື້ອສີຂາວ ນຳໜ້າຢູ່ ນຳໜ້າຢູ່ ຢູ່ເບື້ອງຊ້າຍ ນຳໜ້າຢູ່ ເບື້ອງຊ້າຍນຳໜ້າຢູ່ ຍັງນຳໜ້າຢູ່ ປະມານ 20 ແມັດສຸດທ້າຍ ເຄື່ອງວຽງຈັນ ເຄື່ອງວຽງຈັນນຳໜ້າຢູ່ ບ້ານໜຶ່ງສະຫວ່າງຫຼາຍເດີ ທັນຫຼືບໍ່ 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 ບ້ານໜຶ່ງສະຫວ່າງ ເຈົ້າພາແລ້ວ ບ້ານໜຶ່ງສະຫວ່າງ ເຂົ້າເສັ້ນໄຊ. ບ້ານໜອງສະຫວັດ ອ່ຽວມາພີ້ເດີ ແຕ່ທ້າຍອ່ຽວມາພີ້ເດີ ບ້ານໜອງສະຫວັດ ອ່ຽວມາຫາຄະນະກຳມະການເດີ ອ່ຽວຂຶ້ນມາ. ຜູ້ໄປເອົາເສື້ອສີສົ້ມ ຊຽງທອງນຳໜ້າຢູ່ ປັດຈຸບັນນີ້ຊຽງທອງນຳໜ້າຢູ່ ໄວ້ໄດ້ປາກາມ ບ້ານປາກາມ ປາກາມ ເພື່ອເປັນເຮືອທີ່ໂດ່ງດັງ ເຄີຍຜ່ານມາເນາະ ເຄີຍໄປເຂົ້າແຂ່ງຂັນຢູ່ນະຄອນຫຼວງວຽງຈັນ ໄດ້ອັນດັບທີ 4 ໄດ້ອັນດັບທີ 4 ປັດຈຸບັນນີ້ເຂົ້າເສັ້ນໄຊ. ທີ່ວ່າຄູ່ນີ້ຍົກມືງາມຫຼາຍ ຂໍເຊີນປະທານແຂກຈົບມື້ເລີຍ. ເອົາ ຄູ່ທີ 2 ຊຽງທອງ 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 ໄຊຍະບູລີ ເຂົ້າເສັ້ນໄຊ. ການແຂ່ງຂັນຮອບທີ 3 ທອງ ວັດຊຽງທອງ 2 ຢູ່ເບື້ອງຊ້າຍ ຍົກມືງາມຫຼາຍ ວັດຊຽງທອງ 2 ຢູ່ເບື້ອງຊ້າຍ ຍົກມືງາມຫຼາຍ ກຳລັງມຸ່ງໜ້າເຂົ້າສູ່ຫຼັກໄຊ ຈະຫົວໂຍງກາງພາຍ ກາງພາຍ ກາງພາຍເຂົ້າມາ ມຸ່ງໜ້າເຂົ້າສູ່ຫຼັກໄຊ ມຸ່ງໜ້າເຂົ້າສູ່ຫຼັກໄຊ ວັດຊຽງທອງນຳທັນຫຼືບໍ່ ວັດຊຽງທອງໄລ່ຕິດຕາມທັນຫຼືບໍ່ ປາກເຊືອງ ປາກເຊືອງ ຊຽງທອງ ເຂົ້າເສັ້ນໄຊ. ການແຂ່ງຂັນຄູ່ທີ 2 ຮອບທີ 3 ລະຫວ່າງປາກເຊືອງ ແນວບອກບໍ່ໄດ້ວ່າ ທີມໃດຈະເປັນຝ່າຍຊະນະ ການຄົນທຸກຄົນ ທີ 4 ກັນແລ້ວ ຍັງສູສີກັນຢູ່ ໂພນສະອາດ ໂພນສະອາດຢູ່ເບື້ອງຂວາ ເປັນວັດພະຢູ່ເບື້ອງຊ້າຍ ເຮືອນຂອງຍັງສູສີກັນຢູ່ ໃກ້ຈະເຖິງເສັ້ນໄຊແລ້ວ ໃກ້ຈະເຂົ້າເສັ້ນໄຊແລ້ວ 30 ແມັດສຸດທ້າຍ ຍັງສູສີກັນຢູ່ ໂພນສະອາດຢູ່ເບື້ອງຂວາ ໂພນສະອາດຢູ່ເບື້ອງຂວາ. ການພາຍໃຊ້ທັງ ຍົກມືງາມຫຼາຍ ເປັນໂຍບານປະຄາມ ຍົກມືງາມຫຼາຍ ເອກະລັກຕົວແທນຂອງອົງການແທ້ ການຍົກມືທີ່ເປັນເອກະລັກຂອງບານປະຄາມ ຖືວ່າງາມຫຼາຍ ບັດນີ້ເຖິງຫຼັກໄຊ ເຖິງຫຼັກໄຊເປັນທີ່ຮຽບຮ້ອຍ. ເຂົ້າເສັ້ນໄຊໄປອີກໜຶ່ງຄູ່. ການແຂ່ງ ໄດ້ນຳ ໄດ້ນຳທັນຫຼືບໍ່ ເຈົ້າຫຼວງຢູ່ຊ້າຍໄດ້ນຳທັນຫຼືບໍ່ ປັດຈຸບັນນີ້ຮອດປາກຫ້ວຍກາງແລ້ວ ກຳລັງມ້າງພາຍ ມ້າງພາຍ ຈະນຳທັນຫຼືບໍ່ ຫຼວງພະບາງສະໝັກ 14 ຢູ່ເບື້ອງຂວານຳໜ້າຢູ່ ເຈົ້າຫຼວງຢູ່ຊ້າຍໄດ້ນຳທັນຫຼືບໍ່ ເຈົ້າຫຼວງຢູ່ຊ້າຍໄດ້ນຳທັນຫຼືບໍ່ ໃກ້ເຖິງຫຼັກໄຊ ປັດຈຸບັນນີ້ໃກ້ເຖິງຫຼັກໄຊ ໃກ້ເຖິງຫຼັກໄຊ ໃກ້ເຖິງຫຼັກໄຊກັນແລ້ວ ໃກ້ເຖິງຫຼັກໄຊກັນແລ້ວ ເຖິງຫຼັກໄຊ. ໂອ້ຍ ເອົາພາຍທັງຄູ່ ເພື່ອຍອມກັນກ່ອນເຂົ້າເສັ້ນໄຊເນາະ ເຂົ້າເສັ້ນໄຊ ເຂົ້າເສັ້ນໄຊເປັນທີ່ຮຽບຮ້ອຍ. ເອົາເຮືອທັງຄູ່ເຂົ້າມາຫາຄະນະກຳມະການເນາະ ເພາະວ່າຕາມລະບຽບເພິ່ນໃຫ້ພາຍເຂົ້າຮອດເສັ້ນໄຊ ອັນນີ້ເສົາຄອນນີ້ທີ່ໄດ້ຟາວທັງສອງເລີຍນີ້ນະ ເນາະ ເຂົ້າມາຫາຄະນະກຳມະການ. ໃກ້ເຖິງຫຼັກໄຊ ໃກ້ເຖິງຫຼັກໄຊ ຢ່າມາຕໍ່ເປັນສຸດທ້າຍ ມາເລີຍ ສາວເກັບກັບນ້ອງສອງ ນຳໜ້າ ທ່ານນີ້ໜຶ່ງ ທ່ານນີ້ໜຶ່ງ ນຳ ເຂົ້າເສັ້ນໄຊ. ແຖວວຽງຈັນຍັງນຳໜ້າຢູ່ ໃກ້ຈະເຖິງສູ່ຫຼັກໄຊແລ້ວ ວັດຊຽງທອງ ວັດຊຽງທອງໜຸ່ມ ນີ້ເປັນເອກະລັກສະເພາະຂອງຊາວຫຼວງພະບາງໂດຍແທ້. ຍົວະຍົມກາງຝ່າຍຊາຍທາງ ວ່າສຽງຂອງ ເຂົ້າສູ່ເສັ້ນໄຊແລ້ວ. ເພື່ອການແຂ່ງຂັນນະເນາະ ໃກ້ຈະເຖິງຫຼັກໄຊແລ້ວ ໃກ້ຈະເຖິງຫຼັກໄຊແລ້ວ. ວ່າຈະປັ່ນໃຫ້ບຸນຄຸນ ແຂວງໄຊຍະບູລີ ຢູ່ເບື້ອງຊ້າຍ ນຳໜ້າຢູ່ ນຳໜ້າຢູ່. ໃກ້ຈະເຖິງຫຼັກໄຊ ປັດຈຸບັນໃກ້ຈະເຖິງຫຼັກໄຊ ໃກ້ຈະເຖິງຫຼັກໄຊແລ້ວ ໃກ້ຈະເຖິງຫຼັກໄຊ. ເຂົ້າເສັ້ນໄຊ. ການແຂ່ງຂັນຮອບທີ 5 ຄູ່ທີ 1 ລະຫວ່າງບໍລິສັດພັນທະມິດ ເປັນພໍ່ນຳມາຢູ່ ເອົາລູກຊາຍໄລ່ຕິດຕາມມາ ລູກຊາຍ ລູກຊາຍໄລ່ມາທີ່ສຸດທາງນີ້ບໍ່? ເອົາ ເລື່ອງຄູ່ນີ້ສູສີກັນແທ້ໆ ເອົາ ເລື່ອງຄູ່ນີ້ສູສີກັນແທ້ ລະຫວ່າງບ້ານບົວໄພ ບ້ານບົວໄພ ລູກຊາຍ ກັບຜູ້ຊົມຜູ້ວ່າ ເອົາ ສູສີກັນ ເອົາ ສູສີກັນ ບ້ານບົວໄພ ບ້ານບົວໄພ ບ້ານບົວໄພ. ເອົາ ຄູ່ນີ້ຖືວ່າຖືກພໍສົມຄວນ. ເປີດເກມເງິນ ບ້ານໂພນຊາດ ເປີດເກມເງິນ ບ້ານໂພນຊາດ ເປີດເກມເງິນ ບ້ານໂພນຊາດ. ເອົາ ເປີດເກມເງິນເຂົ້າຫຼັກໄຊແລ້ວ ເອົາ ບ້ານໂພນຊາດຈະເຂົ້າເຖິງເສັ້ນໄຊເຊັ່ນດຽວກັນ. ເຂົ້າເສັ້ນໄຊໄປອີກໜຶ່ງຄູ່ ພວກນ້ອງເຂົ້າມາ ທາງກາງພາຍເຂົ້າມາ ທາງທ້າຍ ທາງທ້າຍເຂົ້າມາ ມຸ່ງໜ້າເຂົ້າສູ່ຫຼັກໄຊ ໃກ້ຈະເຖິງຫຼັກໄຊ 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 ເຖິງຫຼັກໄຊໄປແລ້ວໜຶ່ງລຳ ລຳທີ 2 ກໍເຖິງເຊັ່ນດຽວກັນ. ຜົນການຕັດສິນ ລໍຖ້າຄະນະກຳມະການຕັດສິນເປັນຜູ້ ປັດຈຸບັນນີ້ກຳລັງມຸ່ງໜ້າເຂົ້າສູ່ຫຼັກໄຊ ກຳລັງມຸ່ງໜ້າເຂົ້າສູ່ຫຼັກໄຊ ເອົາ ເຂົ້າເຖິງກອງເຊີຍກອງເຊຍ ເຊີຍຊົມເຊີຍເຊຍໃຫ້ກຳລັງໃຈກັນທັງສອງທີມ. ນັກຮຽນສອງນຳໜ້າຢູ່ ຂະນະນີ້ນັກຮຽນສອງນຳໜ້າຢູ່ ພັນທະມິດກຸງໄຊຍະບູລີໄລ່ເລີຍ ໄລ່ເລີຍທັນບໍ່ ໄຊຍະບູລີທັນບໍ່ ໄຊຍະບູລີ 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 ນຳໄປທັນບໍ່ ໄຊຍະບູລີ ໄຊຍະບູລີ ເຂົ້າເສັ້ນໄຊ. ເຂົ້າເສັ້ນໄຊເປັນທີ່ຮຽບຮ້ອຍ ພີ່ນ້ອງເອີຍ ຂໍເຊີນທ່ານຕົບມືຊົມ ສຽງທອງ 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 ສຽງເງິນ ສຽງທອງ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  ສຽງເງິນ ເຂົ້າເສັ້ນໄຊ. ອາລົງມາສະມາຊິກຢູ່ເບື້ອງຊ້າຍ ແອລດີບີ ທະນາຄານແອລດີບີ ແອລດີບີນຳໜ້າຢູ່ ແອລດີບີນຳໜ້າຢູ່. ຫຼວງພະບາງສະມາຊິກໄລ່ຈັ່ງໃດ ໄລ່ທັນຫຼືບໍ່? ຫຼວງພະບາງສະມາຊິກໄລ່ທັນຫຼືບໍ່? ຫຼວງພະບາງສະມາຊິກໄລ່ທັນຫຼືບໍ່? ໄລ່ທັນຫຼືບໍ່? ຫຼືຈະເປັນທະນາຄານລາວ ທະນາຄານລາວ ແອລດີບີ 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 ສະມາຊິກ ແອລດີບີ ແອລດີບີ ເຂົ້າເສັ້ນໄຊ. ຕາຍແລ້ວ ເຫຼັ້ມນັ້ນໄດ້ທີໜຶ່ງແລ້ວ ຮູ້ເລີຍ ເອົາ ຮູ້ແລ້ວໄດ້ທີໜຶ່ງ ຖືວ່າຮອບທີ 7 ຄູ່ທີ 1 ມາດູເດີ. ຄົນໄທໄລ່ຕິດຕາມມາ ໄລ່ໃຫ້ທັນ ໄລ່ໃຫ້ທັນ. ປັດຈຸບັນນີ້ຍັງອີກ 50 ລັດສຸດທ້າຍກ່ອນເຖິງຫຼັກໄຊ. ມ້າງພາຍໃສ່ກັນເລີຍ ມ້າງພາຍໃສ່ກັນເລີຍ. ກອງຊົມກອງເຊຍ ຊ່ວຍຊົມຊ່ວຍເຊຍໃຫ້ກຳລັງໃຈນັກກິລາທັງສອງທີມ. ປັດຈຸບັນນີ້ເບິ່ງວ່ານຳໜ້າຢູ່ ເບິ່ງວ່າຍັງນຳໜ້າຢູ່ ຄົນໄທໄລ່ຕິດຕາມມາ ຄົນໄທໄລ່ຕິດຕາມມາ ໄລ່ໃຫ້ທັນ ໄລ່ໃຫ້ທັນ. ແພງວຽງຈັນ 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 ເຂົ້າເສັ້ນໄຊ. ການແຂ່ງຂັນຮອບທີ 7 ຄູ່ທີ 2 ນັກຮຽນຢູ່ເບື້ອງຊ້າຍ ເຈົ້າຫຼວງຢູ່ເບື້ອງຂວາ ແລະກໍສອງລຳ ໃກ້ຈະເຖິງເສັ້ນໄຊແລ້ວ. ເຈົ້າຫຼວງ ເຈົ້າຫຼວງນຳໜ້າຢູ່ ເຈົ້າຫຼວງນຳໜ້າຢູ່ ໃກ້ຈະເຖິງເສັ້ນໄຊແລ້ວ ໃກ້ຈະເຖິງເສັ້ນໄຊແລ້ວ. ຖ່າຍຮອດເສັ້ນໄຊເນາະ ຖ່າຍຮອດເສັ້ນໄຊ. ພີ່ນ້ອງເຂົ້າເສັ້ນໄຊໄປແລ້ວໜຶ່ງລຳ ຍັງຄາດຮຽນເອົາເນາະ ຄາດຮຽນເອົາ. ຊົນຫົວ ກາງກາຍກາຍທາງ ໃກ້ຈະເຖິງເສັ້ນໄຊກັນແລ້ວ ໃກ້ຈະເຖິງເສັ້ນໄຊກັນແລ້ວ ໃກ້ຈະເຖິງເສັ້ນໄຊແລ້ວ. ບໍລິສັດອີຊູຊູລາວ ບ້ານສະຫວັດ ຍັງນຳໜ້າຢູ່ ໃກ້ຈະເຖິງເສັ້ນໄຊແລ້ວ ເຂົ້າສູ່ເສັ້ນໄຊແລ້ວ. ເນາະ ສະນັ້ນໃນໂອກາດຕໍ່ໄປເນາະ ຂ້າພະເຈົ້າຂໍອະນຸຍາດທ່ານໄຫຼ ໝູນມາເຂົ້າສູ່ຫຼັກໄຊ ໝູນມາເຂົ້າສູ່ຫຼັກໄຊ ວັດຊຽງທອງ ວັດຊຽງທອງ ນຳທາງຫຼືບໍ່ ວັດຊຽງທອງ ນຳທາງຫຼືບໍ່ ຍົກມືຂຶ້ນມາ ວັດຊຽງທອງ ວັດຊຽງທອງ ງາມໆງາມໆ ວັດຊຽງທອງ ງາມໆງາມໆ ປັດຈຸບັນນີ້ ຈຳນວນລົດທາງກາງໄປ ທາງທ້າຍ ທາງທ້າຍເຂົ້າມາ ເຂົ້າສູ່ຫຼັກໄຊ ເສັ້ນໄຊ. ຍົກມືຂຶ້ນເດີ ເຂົ້າເສັ້ນໄຊໄປຮຽບຮ້ອຍເນາະ ການແຂ່ງຂັນ ເພາະວ່າສະມາຊິກທີ່ມີມາ ພໍ່ແມ່ພີ່ນ້ອງ ລຸກຂຶ້ນກອງສົ່ງກອງເຊຍ ປູປາລານຳ ອອກດ່ວນ. ເມື່ອພວກເຮົາສະມາຊິກທີ່ຢູ່ທາງຊ້າຍ ເຈົ້າຫຼວງຢູ່ທາງຂວາ ປັດຈຸບັນນີ້ກຳລັງມ້າງພາຍ ກຳລັງມ້າງພາຍ ຕອນພາກພື້ນກາງໄປແລ້ວ ກຳລັງມ້າງພາຍ ກຳລັງເລັ່ງພາຍ ເລັ່ງພາຍ ຈັບດີໆ ຈັບດີໆ ປັດຈຸບັນນີ້ ຊູຊີກຳລັງມາ ຊູຊີກຳລັງມາ ຊູຊີກຳລັງມາ. ເປັນການເຂົ້າເສັ້ນໄຊຢ່າງສວຍງາມເນາະ ເຮັດໃຫ້ຫຼວງພະບາງສະມາຊິກທີ່ຍອມແພ້ເນາະ ຍອມແພ້.